ສະແດງວ່າຂ້ອຍກໍບໍ່ມີສິດຕົວະຊັ້ນ. ໃກ້ກັນເນາະ ດຽວວ່າງໆ ຂ້ອຍແວະໄປຫາເດີ. ດຽວເຮົາຈະມາສຳພາດຜູ້ສາວວ່າສະເປັກຜູ້ຊາຍເຂົາເຈົ້າເປັນແບບໃດ. ຊື່ຫຍັງ? ຊື່ອາລິງ. ຊື່ບົວ. ຄົນແຂວງໃດ? ແຂວງໄຊຍະ. ຫຼວງພະບາງ. ອາຍຸຈັກປີແຫຼະ? 15 14. ມັກສະເປັກຜູ້ຊາຍແບບໃດລະຫວ່າງຈ່ອຍກັບຕຸ້ຍ? ມັກຜູ້ຊາຍແບບໃດລະຫວ່າງຄົນຕຸ້ຍກັບຄົນຈ່ອຍ? ທຳມະດາ ບໍ່ຈ່ອຍຫຼາຍ ບໍ່ຕຸ້ຍຫຼາຍ. ມັກຄົນອ້ວນ. ມັກຄົນເຖົ້າຫຼືວ່າຄົນໜຸ່ມ? ຄົນໜຸ່ມ. ມັກຄົນເຖົ້າຫຼືວ່າຄົນໜຸ່ມ? ທຳມະດາ ປະມານ 20 ໄປຂຶ້ນໄປ. ມັກຄົນລາວຫຼືວ່າຄົນຈີນ? ລາວ. ມັກຄົນລາວ. ເພາະເຫດຜົນໃດ? ຂໍເຫດຜົນແດ່. ກະມັກເນາະ ແມ່ນຊົນຊາດດຽວກັນອີກ ເວົ້າກັນກະຮູ້ເລື່ອງ ແລ້ວກະລົມກັນເຂົ້າເລື່ອງອີກ. ບໍ່ມັກ. ອໍ ສະຫຼຸບຄົນນີ້ຄືມັກຄົນລາວທຸກຄົນ. ສຸດຍອດ. ແຕ່ຖ້າມື້ໃດມື້ໜຶ່ງໄດ້ພາສາຈີນແລ້ວມີຄົນຈີນມະຫາເສດຖີມາຈີບເດ? ບໍ່ເອົາຈ້ະ. ເພາະວ່າຄົນເຖົ້າອາຍຸ 50 ປີ ແຕ່ວ່າເປັນສາຍເປມາຈີບເດ ຈະເຮັດແນວໃດ? ເອົາເລີຍ. ເອົ້າ ເມື່ອກີ້ຄືວ່າບໍ່ມັກຄົນເຖົ້າ.